ກວດກາຄືນນັບຕັ້ງແຕ່ບ່ອນອີງເອກະສານ ນັບແຕ່ສູນໜຶ່ງຄຳແນະນຳ. ຄະນະພັກກອງບັນຊາການ ປກສ ແຂວງໄຊສົມບູນ ຈັດພິທີເຊື່ອມຊຶມຄຳແນະນຳການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຂຶ້ນໃນຕອນເຊົ້າຂອງວັນທີ 20 ສິງຫາ 2025 ທີ່ຜ່ານມາ, ພາຍໃຕ້ການເປັນປະທານຂອງສະຫາຍພັນເອກ ອຸໄດ ອິນສຸວັນ ເລຂາຄະນະພັກກອງບັນຊາການ ປກສ ແຂວງ, ມີຄະນະພັກກອງບັນຊາການ, ຄະນະພັກຮາກຖານ, ຄະນະໜ່ວຍພັກບັນດາຫ້ອງ, ກອງພັນປ້ອງກັນເຄື່ອນທີ່, ຄ້າຍຄຸມຂັງດັດສ້າງ, ຕະຫຼອດຮອດສະມາຊິກພັກສົມບູນສຳຮອງເຂົ້າຮ່ວມ. ໃນພິທີ ສະຫາຍພັນໂທ ກິ່ງຄຳ ຈັນລາຕີ ຄະນະພັກກອງບັນຊາການ ປກສ ແຂວງ ຂຶ້ນຜ່ານມະຕິຕົກລົງ ບົ່ງຕົວແຕ່ງຕັ້ງເລຂາ, ຮອງເລຂາ ແລະ ຄະນະໜ່ວຍພັກທີ່ຂຶ້ນກັບຄະນະພັກກອງບັນຊາການ ປກສ ແຂວງໄຊສົມບູນ, ມະຕິຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບ ຕິດຕາມ, ກວດກາ, ຊຸກຍູ້ ແລະ ລົງເລິກປະເມີນ ຕີລາຄາຄຸນນະພາບຂອງສະມາຊິກພັກ ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025, ແຜນການເປີດບັ້ນດຳເນີນຊີວິດການເມືອງ, ສະຫຼຸບປະເມີນຕີລາຄາຄຸນນະພາບຂອງສະມາຊິກພັກ ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025. ໂອກາດດຽວກັນ, ສະຫາຍພັນເອກ ວິໄລ ແກ້ວວິໄລຫົງ ຮອງເລຂາຄະນະພັກກອງບັນຊາການ ປກສ ແຂວງ ຍັງໄດ້ຂຶ້ນຜ່ານສະໂໜດນຳສົ່ງ ແລະ ຄຳແນະນຳກ່ຽວກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ທັງນີ້ກໍເພື່ອເຮັດໃຫ້ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ດຳເນີນໄປຢ່າງເປັນລະບົບ, ຖືກຕ້ອງຕາມຫຼັກການຂອງພັກ, ສອດຄ່ອງກັບສະພາບຄວາມເປັນຈິງຂອງກົມກອງ ແລະ ມີຄວາມເປັນເອກະພາບ ພາຍໃຕ້ການນຳພາຊີ້ນຳຂອງຄະນະພັກໃນແຕ່ລະໄລຍະ. ຕອນທ້າຍຂອງພິທີ, ສະຫາຍປະທານໄດ້ມີຄຳເຫັນໂອ້ລົມ ພ້ອມທັງຮຽກຮ້ອງມາຍັງຄະນະພັກ, ຄະນະບັນຊາແຕ່ລະຂັ້ນ ເອົາໃຈໃສ່ສຶກສາອົບຮົມການເມືອງແນວຄິດເປັນກົກ ສອດຫ້ອຍເຂົ້າໃນທຸກຂົງເຂດວຽກງານ ເພື່ອເຮັດໃຫ້ສະມາຊິກພັກ, ພະນັກງານ, ນາຍ ແລະ ພົນຕຳຫຼວດ ໄດ້ຮັບຮູ້ເຊື່ອມຊຶມ, ກຳແໜ້ນຕໍ່ແນວທາງນະໂຍບາຍຂອງພັກລັດ, ສຸມໃສ່ປະຕິບັດຕາມຫ້າຫຼັກການ ສາມທິດນຳຂອງພັກຢ່າງເຂັ້ມງວດ, ເປັນເຈົ້າການຈັດຕັ້ງເຊື່ອມຊຶມ, ເຜີຍແຜ່, ແນະນຳ, ຊຸກຍູ້, ຕິດຕາມ, ກວດກາຮາກຖານພັກ, ໜ່ວຍພັກ, ສະມາຊິກພັກ ທີ່ຢູ່ໃນຄວາມຮັບຜິດຊອບຂອງຕົນເປັນປົກກະຕິ, ຕ້ານ ແລະ ສະກັດກັ້ນແກ້ໄຂບັນຫາປາກົດການຫຍໍ້ທໍ້ຕ່າງໆ ໃນກຳລັງປ້ອງກັນຄວາມສະຫງົບ ກໍຄືໜ່ວຍພັກໃຫ້ໄດ້ຢ່າງຂາດຕົວ, ສຸມໃສ່ກໍ່ສ້າງສະມາຊິກພັກໃຫ້ມີຄຸນນະພາບ, ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ ແລະ ຕໍ່ປະຊາຊົນບັນດາເຜົ່າ, ເພື່ອເປັນບ່ອນອີງໃນການກໍ່ສ້າງໜ່ວຍພັກໃຫ້ກາຍເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ຖືກຕ້ອງຕາມຫຼັກການຂອງພັກວາງອອກ. ເກງໃຈ ຈົ່ງກຽມເຊິ່ງກັນແລະກັນ ບໍ່ກ່າວເອົາ. ຄັນເວົ້າໃຫ້ໝູ່ ໝູ່ພັດຊິຄົ້ນບັນຫາຕົວເອງມາ ກໍເລີຍວ່າປະເມີນແບບສະເລ່ຍໃຫ້ມັນໄດ້ຕາມມາດຕະຖານທີ່ເພິ່ນວາງໄວ້ນະ. ອັນນີ້ກໍມີ